ຕ່ງງານຍິ່ງໃຫຍ່ ເປັນກະແສ, ແຕ່ງໄດ້ 2 ອາທິດເລີກກັນ ເປັນກະແສ, ດີກັນໃນວັນວາເລັນທາຍ ແນ່ນອນເປັນກະແສເນາະ. ຫຼັງຈາກທີ່ໝໍນິດໄດ້ອອກມາໂພສໃນສັງຄົມໂຊຊຽວວ່າໄດ້ເລີກລາກັບແຟນໜຸ່ມຈິງ ບໍ່ແມ່ນຄອນເທັນ. ຫຼັງຈາກນັ້ນມີເຈ້ນາງ ເຊິ່ງເປັນເຈົ້າຂອງຮ້ານຄຳພໍໃຈ ໄດ້ອອກມາໄລຟ໌ສົດ ແລະ ຕັ້ງຄຳຖາມກັບສັງຄົມໂຊຊຽວວ່າ ເລື່ອງທີ່ໝໍນິດໄດ້ໂພສນັ້ນບໍ່ແມ່ນຄວາມຈິງ, ອາດຈະເປັນຄອນເທັນເພື່ອສ້າງກະແສໃຫ້ຄົນມາຮູ້ຈັກຄລີນິກຂອງນາງ. ເປັນຈັ່ງໃດນັ້ນ ໄປຟັງເຈ້ນາງຮ້ານຄຳພໍໃຈເວົ້າກັນທຸກຄົນ. ທີ່ຈັດງານຍິ່ງໃຫຍ່ອະລັງການ ງານແຕ່ງແບບວ່າໝົດແບບ 7-8 ແສນໂດລານະ ຄືແບບມັນໃຫຍ່ແຮງນະ ຄິດອອກບໍ່? ແລະເປັນຫຍັງແລງວານວານນີ້ແຫຼະ ກູຈັ່ງມານັ່ງໂພສວ່າ ແຕ່ງງານຍິ່ງໃຫຍ່ ເປັນກະແສ, ແຕ່ງໄດ້ 2 ອາທິດເລີກກັນ ເປັນກະແສ, ດີກັນໃນວັນວາເລັນທາຍ ແນ່ນອນເປັນກະແສເນາະ. ເພາະວ່າກູເບິ່ງສະເຕັບແລ້ວ ບໍ່ມີໃຜກ້າທີ່ຈະຈັດງານຍິ່ງໃຫຍ່ລະດັບເປັນ 20 ລ້ານບາດ ແລ້ວກ້າເລີກກັນພາຍໃນ 2 ອາທິດເນາະ. ແຕ່ເນາະ ດ້ວຍຄວາມວ່າມື້ວານນີ້ ດ້ວຍຄວາມວ່າມື້ວານນີ້ເນາະ ນາງກໍອອກມາຈີກທະບຽນສົມລົດເນາະ, ກໍບໍ່ແນ່ໃຈວ່າເປັນແບບສະບັບກັອບປີ້ສີບໍ່ ຫຼືວ່າແນວໃດກໍບໍ່ຮູ້ເນາະ. ແລ້ວກໍບອກວ່າ ມັນອົດແຕກແລ້ວດຽວນີ້ນັ້ນເນາະ, 20 ລ້ານກໍຢ່ານະ ຂ້ອຍຊິເລີກ ຫຍັງປະມານແບບນີ້ ສູຄິດອອກບໍ່? ມານະ ກູກໍ ຮະ ເນາະ ແນ່ນອນແລ້ວ ກູກໍສະແດງຄວາມເສຍໃຈນຳແລ້ວ ໃຫ້ກູວ່າແນວໃດສະໂສ. ແຕ່ກູຄິດຢູ່ ກູກໍຄິດຢູ່ວ່າ ເອົ້າ ມັນຊິໄປຮອດໃສ? ແບບຄວາມໝາຍວ່າ ໜັງເລື່ອງນີ້ນະ ມັນຊິສາຍຮອດໃສຫັ້ນນະ. ແຕ່ເວລາກູຊິບອກສູເດີ ຄັນຄົນຢາກຈະເຮັດຄອນເທັນ ຫຼືຢາກຈະສ້າງກະແສ ເຮົາບໍ່ໄດ້ເບິ່ງຍາກ. ກູໃຫ້ສູເບິ່ງງ່າຍໆເລີຍ ເບິ່ງງ່າຍເລີຍເນາະ. ເພາະວ່າຫຼາຍຄົນບອກວ່າ ເອົ້າ ລາວບໍ່ໄດ້ແມ່ນອິນຟລູເອນເຊີ ລາວບໍ່ໄດ້ແມ່ນວ່າຊິຂາຍຄຣີມ ລາວບໍ່ໄດ້ແມ່ນວ່າຊິຂາຍແບຣນ ແລ້ວເປັນຫຍັງຕ້ອງມາສ້າງກະແສ? ລາວຊິຕ້ອງການຫຍັງ? ເຂົ້າໃຈບໍ່? ຫຼາຍຄົນຖາມແລ້ວກໍຄອມເມັນຫັ້ນນະ. ກູຊິບອກສູເດີ ໃນໂລກໂຊຊຽວນີ້ ທຸກຄົນຢາກຈະມີຊື່ ຢາກຈະມີສຽງ ຢາກມີໜ້າມີຕາ ຢາກຈະມີກະແສ ຢາກໃຫ້ຄົນກົດໄລ້ກົດແຊ ຢາກໃຫ້ຄົນຄອມເມັນ. ຄືກູໂພສຮູບໄປ ບາງທີຄົນບໍ່ກົດໄລ້ກົດແຊ ກູກໍຍັງນ້ອຍໄດ໋ ເວົ້າຕົງໆ ກູນ້ອຍ ບາງທີຮູບໜຶ່ງກໍ 100 ໄລ້ດຽວນີ້ ແຕ່ກີ້ກໍຫຼາຍພັນ. ເຮົາກໍຕ້ອງທຳຄວາມເຂົ້າໃຈກັບມັນວ່າ ເຮີ້ຍ ແບບເຮົາກໍອາຍຸຫຼາຍແລ້ວ ລຸ້ນເກົ່າ ລຸ້ນເກົ່າ ລຸ້ນເດີເນາະ ແລ້ວຊິໃຫ້ເຂົາມານັ່ງກົດໄລ້ກົດແຊອີເຖົ້າ ມັນກໍບໍ່ແມ່ນຕິບອກ. ກູກໍບໍ່ເປັນຫຍັງ ຮູບໃດໄດ້ໂພສເຮົາກໍໂພສ ບໍ່ໄດ້ໂພສກໍບໍ່ເປັນຫຍັງ ເພາະວ່າເຮົາເຂົ້າໃຈວົງວຽນ ເຮົາເຂົ້າໃຈແບບແຜນ ເຂົ້າໃຈບໍ່? ມຶງເຂົ້າໃຈບໍ່? ໃນໂລກໂຊຊຽວມັນຈະມີ ກໍເໝືອນກັນ ແຕ່ກ່ອນມັນຈະມີດາລາ ແຕ່ກ່ອນເນາະ ມັນກໍຈະມີດາລາ ມີລຸ້ນນີ້ ເມື່ອລຸ້ນນີ້ໄປ ຊາວດັງກໍຈະມີລຸ້ນໃໝ່ຂຶ້ນມາ. ປັດຈຸບັນກໍເຊັ່ນດຽວກັນນະ ຢູ່ໃນໂລກໂຊຊຽວ ຢູ່ໃນເຟສບຸກເຊັ່ນດຽວກັນ ທຸກຄົນຢາກຈະມີກະແສ ຢາກຈະສ້າງ ແລ້ວຖາມວ່າຂາຍຫຍັງ? ແລ້ວກູຖາມແດ່ ກູຖາມແດ່ ສົມມຸດວ່າເຂົາໂນເນມ ບໍ່ຈັກຫຍັງ ບໍ່ຈັກຫຍັງເລີຍເນາະ ເປີດຄລີນິກທີ່ບໍ່ມີຄົນຮູ້ ໃຜຊິໄປເຮັດ? ກູຖາມສູເອົາ ໃຜຊິໄປເຮັດ? ຮະ? ມີບໍ່? ຄັນບໍ່ມີຄົນຮູ້. ແຕ່ກົງກັນຂ້າມເນາະ ຖ້າດັງ ແນ່ນອນ ຜູ້ນັ້ນກໍຮູ້ ຜູ້ນີ້ກໍຮູ້ ແລ້ວກໍຈະຕ້ອງມີ FC ຈະຕ້ອງມີຄົນນິຍົມຊົມຊອບ ແລະ ກັບໄປໃຊ້ບໍລິການ. ອັນນັ້ນກໍຄືເປົ້າໝາຍ. ຢ່າຖຽງເນາະ ອັນນີ້ນະ ກູບອກໂລດ ແຕ່ວານນີ້ນະ ກູຄິດໃນໃຈກູເນາະ ອອກມາຖຽງຍ່ອນໆໆໆເນາະ ມາເມ້ນກູອີກເນາະ ບໍ່ໄດ້ສ້າງຄອນເທັນ ແລ້ວກໍບໍ່ໄດ້ຢາກເປັນຄອນເທັນເຫ້ຍໆອັນນີ້ດອກວ່າເນາະ ແລ້ວມາໂພສອີກເນາະ ໂພສອັນນ່າ ຈີກໃບທະບຽນສົມລົດເນາະ ແລ້ວກໍປ້ອຍອີກນຳຫຼັງວ່າ ຜູ້ໃດເວົ້າໃສ່ຫຍັງໂນ່ນນີ້ກໍໃຫ້ເຈີ ຖືກເຈົ້າ ຖືກລູກ ຖືກຫຼານເຈົ້າເດີ ແນວນັ້ນແນວນີ້ເນາະ. ກູກໍຄິດວ່າ ໂອ້ ຜູ້ຍິງຄົນນີ້ເຂົາຄືໃຈແທ້ຫວາ ແຕ່ງແມ່ງໝົດ ຈັດງານໝົດເປັນ 20 ລ້ານເນາະ 20 ລ້ານບາດເນາະ ໝົດຈັກ 7-8 ແສນຫຼຽນ ກ້າຢ່າພາຍໃນ 2 ອາທິດ ຄືໃຈແທ້ຫວາ ກູນັບຖືເລີຍໄດ໋ນີ້ຫວາ.